ກໍມີຕັງເຊົ່າເຮືອນແລ້ວ ແລ້ວເຮືອນນະ ລາວຊື້ຫຍັງໃຫ້ບ່າວຕູນ? ໃຫ້ລາວບ່າວຖາມບໍ່? ແມ່ນ ເອົ້າ ຕ້ອງມີຂອງຝາກເນາະ ຂອງ ອັນນີ້ລາວບ່າວບໍ່ຂໍອອກຄວາມຄິດເຫັນຊະ. ຖ້າວ່າເພິ່ນມີນ້ຳໃຈກະແລ້ວແຕ່ເພິ່ນ ເພິ່ນຊິເອົາກ້ວຍໃຫ້ບີໜຶ່ງກະເອົາ. ອູ້ ເອົາກ້ວຍມັນແມ່ນ ຮະ? ມັນເປັນແນວໃດລະ? ເຮົາຕ້ອງຊື້ເຂົ້າໄວ້ກິນ. ຕ້ອງລົ້ມກ້ວຍເລີຍ. ບໍ່ ຄະແນນໃຫ້ແລ້ວເຮືອນມັນກໍຍັງໄດ້ນັ່ງ ລາວລະຊື້ໃຫ້. ມາ ຄືຈະວ່າສຽງຮ້ອງກວກກຽກກວກກຽກຢູ່ ບໍ່ໄດ້ຍິນຄັກພີ່ນ້ອງເອີຍ ເມື່ອກີ້ນີ້. ໃສ ເວົ້າຈັ່ງໃດ? ເອົ້າ ບໍ່ນາ ບໍ່ໄດ້ຍິງນາ. ເຈົ້າຫຼັງແລ້ວເຈົ້າຍິງວ່າຊັ້ນ. ເອີຍ ເອົາແຕ່ຊິວ່າເນາະ ຫຼານກໍໄດ້ ພີ່ນ້ອງເອີຍ. ເອົາ ກາບທັກທາຍສຳບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ. ພົບເຈີກັນຕອນຍາມແລງໆເນາະ ບັນຍາກາດພີ່ນ້ອງເອີຍ ປັກລຸ່ມຊຸ່ມເຢັນເນາະ ຫຼັງຈາກທີ່ຟ້າຝົນຕົກລົງມາ ກໍຖືວ່າແໜ້ນໜາຄັກແລ້ວບາດນີ້ເນາະ. ໃສ ໃຜເວົ້າເມື່ອກີ້ ເວົ້າໃໝ່ເບິ່ງດູ ບໍ່ໄດ້ຍິນນີ້. ຫື? ເວົ້າໃໝ່. ບໍ່ແມ່ນ ບໍ່ແມ່ນຄຳນີ້ເມື່ອກີ້ນີ້. ບໍ່ນາ ຢືນຢູ່ຕົງຂ້າມນີ້. ເອີ ເວົ້າໃໝ່ ເວົ້າໃໝ່. ສະບາຍດີ ສະບາຍດີ. ນັ້ນ ບໍ່ແມ່ນຫຍັງດອກ ເວົ້າຄຳນີ້ນະ. ເພິ່ນເຫັນຫິ້ວໃນມືນີ້ເດ້ພີ່ນ້ອງ. ເອີ ຫິ້ວໃນມືນີ້ ຍ່ອງກິນແລ້ວບາດນີ້. ເອົາ ພາກັນກິນຊະ ເອົາ ສູ່ກັນກິນເດີ. ຂອບໃຈເດີບ່າວຕູນຄົນຫຼໍ່ ຂໍໃຫ້ເຈົ້າລ່ຳໆລວຍໆເດີບ່າວຕູນ. ຂໍໃຫ້ເຈົ້າຖືກເລກຫົກໂຕເດີບ່າວຕູນ. ໂອ້ ສາທຸ ມື້ແລງນີ້ເດີ. ໄປແບ່ງກັນກິນ. ພໍດີອັນນີ້ບໍ່ ປັບແຕ່ງດິນໃຫ້ມັນພຽງນີ້ບໍ່? ເອີ ສອງເຖົ້າເຮັດ ເພິ່ນຫາກັນມາຕິ. ໂອ້ ບໍ່ໄດ້ເຈົ້າຂອງບ້ານນີ້. ຮະ? ເຂົ້າໂຮງງານ ເຂົ້າໄປດອງ ແມ່ນບໍ່? ເອີ ເອົາແບ່ງກັນນະແມ່ໃຈດີນາງ ຄົນລະລູກ. ເອີ ເອີ ແບ່ງກັນ. ເຈົ້າລະ ກິນແລ້ວບໍ່ເຈົ້າ? ນີ້ແຫຼະພີ່ນ້ອງເອີຍ ເບິດພໍດີ ໝາກກ້ຽງເພິ່ນກໍໄດ້ ກໍເລີຍໄດ້ສ່ຳນີ້. ອ້າວ ຄືຊິວ່າຫົວແບບນັ້ນແທ້ນີ້ພີ່ນ້ອງ. ກິນໂລດແຫຼະ ລາວວ່າກິນແຫຼະ ກິນໂລດ. ມັນຢາກຈືດໆເດ້ເຮີ້ຍ ມັນບໍ່ອັນນັ້ນ. ເບິ່ງ ອັນວ່າຊີມມັນຄືນີ້ ສອງໃນມັນຈະ ມັນຕ້ອງໃສ່ເກືອອີກໜ້ອຍໜຶ່ງເນາະ ຕົ້ມອັນນີ້ເດ້. ຖ້າຢາກໃຫ້ນົວໃສ່ເກືອອີກໜ້ອຍໜຶ່ງ. ໃສ່ເກືອ. ກິນ ກິນ ກິນນຳກັນໄດ້. ຫື? ກິນນຳກັນ. ກິນຫຍັງນຳກັນ? ກິນແລ້ວ ຊິມາຕ້ອນ ຊື້ມາຕ້ອນ ເຮົາກໍກິນນຳກັນ. ຊື້ມາຕ້ອນ ພາກັນກິນໂລດ. ແບ່ງກັນໃຫ້ບັກຫຼ້າເພິ່ນແດ່. ເອີ ຄົນລະໃນສອງໃນ. ເອີ ໂອ້ຍເນາະ ພີ່ນ້ອງເອີຍ. ເອົາຄົນລະໃນກັນ ໃນອີ່ດີລະສາວກັນເນາະ. ລາວມີແລ້ວເດ້. ເອີ ລາວມີບໍ່ມີ. ແບ່ງກັນ ແບ່ງກັນ. ຫວານຢູ່ບໍ່ໝາກກ້ຽງນະ? ຫວານຢູ່. ເອີ ແກະໃຫ້ແດ່. ໂອ້ຍ ເພິ່ນຮ້ອງໃສ່ຕັ້ງໄກເດ້ເມື່ອກີ້ນີ້ ພີ່ນ້ອງເອີຍ. ຮ້ອງວ່າ ເຈົ້າເວົ້າມາກ່ອນ. ເຈົ້າຍິງ ເຈົ້າຫຼັງເດີເຈົ້າຍິງ. ຄືຈັ່ງວ່າລະເວົ້າແນວນັ້ນ. ເອີ ລະເວົ້າຍິງແບບໃດ ມາຍາມໃດກໍເວົ້ານຳຕະຫຼອດ. ເອີ ມາຫາຕະຫຼອດ. ກໍຫຍອກລະບ່າວຊື່ ໆ ຫຍອກລະບ່າວ ໃຫ້ລະບ່າວມາພີ້. ເອີ ກຳລັງນັ່ງອັນນັ້ນຢູ່ ພີ່ນ້ອງ ກໍວ່າຕົນນັ້ນ ເບິ່ງອັນນັ້ນຢູ່ ເຫັນນ້າບ່າວນັ່ງຜູ້ດຽວເດ້. ມັນເຫງົາໆບໍ່? ກໍໄດ້ເອີ້ນມາເປັນໝູ່ ພໍໄດ້ມາດິນຂີ້ດິນນຳກັນນີ້. ແມ່ນ. ສາຍຫ້ອງລົງມາພໍດີເນາະເຮີ້ຍເນາະ ຝົນຕົກນ້ຳມື້ນີ້ໄຫຼລົງມາພີ້ເລີຍພີ່ນ້ອງ ແຕ່ລະໝ່ອງແຕ່ລະບ່ອນ ຕ້ອງແປງ. ຖາມກໍມີ ຄັນກໍມີຕັ້ງເສົາເຮືອນແລ້ວ ແລ້ວເຮືອນນະ ລາວຊື້ຫຍັງໃຫ້ບ່າວຕູນ? ໃຫ້ລາວບ່າວຖາມບໍ່? ແມ່ນ. ເອົ້າ ຕ້ອງມີຂອງຝາກເນາະ ຂອງ ອັນນີ້ລາວບ່າວບໍ່ຂໍອອກຄວາມຄິດເຫັນຊະ. ຖ້າວ່າເພິ່ນມີນ້ຳໃຈກະແລ້ວແຕ່ເພິ່ນ ເພິ່ນຊິເອົາກ້ວຍໃຫ້ບີໜຶ່ງກະເອົາ. ກູເອົາກ້ວຍມັນໄວ້ໝ່ອງ ຮະ? ມັນເປັນແນວໃດລະ? ເຮົາຕ້ອງຊື້ເຂົ້າໄວ້ກິນ. ຕ້ອງລົ້ມກ້ວຍເລີຍ. ບໍ່. ຄະແນນໃຫ້ແລ້ວເຮືອນ ບ່າວຕູນຢາກໄດ້ນັ່ງ. ລາວລະຊື້ໃຫ້ ຄັນບ່າວຕູນຢາກໄດ້ລົດ ລາວກໍຊື້ໃຫ້ລົດ. ເອົ້າ ລາວວ່າຢາກໄດ້ຫຍັງ ບ່າວຕູນຢາກໄດ້ລົດເນາະ. ຄວາມຝັນບ່າວຕູນ. ໃຫ້ແລ້ວເຮືອນກ່ອນ ໄດ້ລົດກໍໄດ້. ເອົ້າ ຖ້າບໍ່ໄດ້ເດ້? ເວົ້າອີ່ຫຼີນະ ບໍ່? ສະບາຍດີເອັມເດີລະ. ຖ້າສົມມຸດວ່າຄວາມຝັນເຈົ້າເປັນຈິງບໍ່? ຖ້າວ່າເຮືອນແລ້ວເສັດສິ້ນ ທັງອ້າຍຂໍຫຍັງ ເຈົ້າກໍຊິຊື້ໃຫ້ໄດ້ຊິບໍ່? ຂໍແພງໂພດ ບໍ່ໄດ້ແລ້ວນະ. ເອົ້າ ເອົ້າ ຂໍຫຍັງກໍໄດ້ ເອົາຂໍລົດເນາະ. ເອົາ ຄັນຂ້ອຍນີ້ ຂ້ອຍຂໍເຮືອນກັບຮ້ານ ຂ້ອຍຢາກຂໍ. ເອົ້າ ຂໍຫຍັງກໍໄດ້ ຂໍເທື່ອໜຶ່ງນະ ໄດ້ເຮືອນຄືກັນເນາະ. ຂໍເຮືອນຄືກັນເນາະ ເຈົ້າເນາະ. ບໍ່ ຈຳເວົ້ານະ ຕ້ອງເວົ້າໃຫ້ເປັນ. ເວົ້າໄປ ເຈົ້າຊິຢາກໄດ້ເສື້ອ ຂ້ອຍຊື້ໃຫ້. ຖ້າວ່າເຈົ້າຢາກໄດ້ຫຍັງ ນ້ອງຊິຊື້ໃຫ້ນີ້ ຫ້ວຍ ກໍສະແດງວ່າຕາມໃຈເຮົາແລ້ວໂຕນີ້ເນາະ. ໄດ້ລົດ ເນາະ. ໄດ້ລົດເນາະ. ຮະ? ບໍ່ ໃຫ້ມັນອັນນັ້ນດີກວ່າ. ຂໍແນວໃດ? ຂໍແພງໂພດ ມາເອົາເງິນໄປໃຊ້ເລີຍ. ບໍ່ມີຫຍັງດອກ ຖ້າຂໍກໍຂໍໃຫ້ມັນແລ້ວນີ້ແຫຼະ ນີ້ ໃຫ້ມັນແລ້ວມັນທົ່ວ ຈະໄດ້ມີເຮືອນເປັນຂອງເຈົ້າຂອງ ຈະໄດ້ຢູ່ ຂໍໃຫ້ມັນແລ້ວ ແຄ່ນັ້ນແຫຼະ. ຖາມບໍ່ຂໍຫຍັງ ຂໍລົດແລ້ວແຫຼະ. ເນາະ ບໍ່ ແຕ່ວ່າກໍຕ້ອງເວົ້າໄດ້ ອັນ ດຽງເອີຍ ເທິງເທື່ອບັດ ເທິງເທື່ອເຮົາຊິເວົ້າວ່າ ຢາກໄດ້ລົດມືໃໝ່ເດີ ແກະກ່ອງເລີຍນີ້ ບັດລາວໄປເຮັດນີ້ ຢູ່ຮ້ານຫວຽດນີ້ ໂອ້ ມື້ໜຶ່ງກໍໄດ້ຫາແກະກ່ອງອະ ຄັນລະ 50 ພັນນະ. ຕ້ອງເວົ້າໃຫ້ເບິດໄດ໋ເນາະ. ເທື່ອຢາກໄດ້ລົດ ໂອເຄ ວ່າຊັ້ນ. ເທື່ອໄປເອົາມາໂພດ ລົດອັນໃດ ລົດອີ່ຫຍັງເນາະ ໄດ້ບໍ່ ປະຕູນ ຈະໄດ້ລົດຄືວ່າລີ ຂ້ອຍຊື້ໃຫ້. ມີນະ ຊື້ໃຫ້ລົດ ຂ້ອຍຊື້ໃຫ້ລົດນັ້ນບໍ່ ລົດເດັກນ້ອຍໃສ່. ນັ້ນແຫຼະ ເຮົາກໍຕ້ອງເວົ້າໃຫ້ເບິດ ຖ້າສົມມຸດເຮົາຢາກໄດ້ເດ້. ບັດລາວໄປເອົາມາລົດໂຢ ນີ້ລົດວ່າຊັ້ນ ແກະກ່ອງມືໜຶ່ງວ່າ ຍັງ ໂອ້ ບໍ່ໄດ້ເດ້ໂຕນັ້ນເນາະ. ເລືອກກໍໄປເລືອກ. ບັດພາໄປເລືອກ ພາໄປຢ່າງດີຢູ່ດອກ ບັດພໍໜ້ອຍໜຶ່ງ ພວກບ້າຍເຂົ້າໄປຮ້ານຫວຽດເພິ່ນຂາຍອັນຂອງຫຼິ້ນເດັກນ້ອຍນະ. ເລືອກລົດເດັກນ້ອຍ ວ້າ ນາງໄມ້ຄົນງາມ. ເພິ່ນໄປແລ້ວພຸ້ນ ເບິ່ງເດີ ຢ້ານເດ້ພີ່ນ້ອງເອີຍ ລົດອັນຂ້າງທາງນີ້ ເດັກນ້ອຍໄປຫຼິ້ນນັ້ນ ມັກສະໄລເດີໄຫຼຂີ້ດິນຕູດໆຢູ່. ຮະ ເຮັດຫຍັງ? ເວົ້າໄປຫານັ້ນ ສາຜູ້ໄທ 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 ພາສາຜູ້ໄທ ພາສາຜູ້ໄທ. ມັນຄືບໍ່? ພີ່ເດີ ພີ່ເດນະ ກິນເຂົ້າກັບເພີນີ້ບໍ່? ໂດຍ ບໍ່ໄດ້ລະ ເວົ້າບໍ່ເປັນ. ພຸ້ນ ຕ້ອງ ຍັງເວົ້າເມື່ອກີ້ ຕ້ອງແມ່ຕູ້ພຸ້ນເນາະ ຕູ້ ແມ່ຕູ້ນີ້ເວົ້າໄດ້ເດ້ເນາະ. ຄຳໜຶ່ງກໍບໍ່ເປັນ. ບໍ່ ເວົ້າດີນະ. ໃຊ່. ໄປພຸ້ນນະ ລາວກໍເວົ້າພາສາເທິງ. ໄອ້ນ້ອງກໍຮູ້ພາສາເທິງ ເພິ່ນກໍຮູ້ຄືກັນ ນັ້ນນະເນາະ. ພາກັນມາເບິດແຫຼະ ໃຜຢູ່ໂຮງງານບັດນີ້? ພໍ່ນ້ອງລຽງມາແລ້ວ ລາວມາແຕ່ດອງ ມາແລ້ວ. ພໍ່ນ້ອງລຽງມາແລ້ວ. ວາຍ ຂໍອີກແຫຼະ. ເອີ້ນນ້າສາວ ຜູ້ສາວເທິງເອີ້ນວ່າເວຍ ນ້າສາວນະເວຍ ເວຍ. ແມ່ນ ຈາເຕເວຍ ຈາເຕ ນຳນ້າສາວ. ເອີ້ນເລີຍວ່າເວຍຈາເຕ ແຕ່ວ່າກິນນຳນ້າສາວ. ບໍ່ຮູ້ເລີຍພີ່ນ້ອງ ທາງບໍ່ຕູນກໍໄດ້ ຟັງນີ້ກໍຈັກໜ່ອຍອອກໄປນີ້ລືມແລ້ວນີ້. ລືມຫຍັງ? ລືມວ່າອັນລະສາວກິນນຳແດ່ນີ້ແຫຼະ. ຊື່ເວົ້າງ່າຍໆກໍຄືຫຼານນີ້ນະ ມາຂໍກິນນຳເນາະ. ຄືບັກຫຼ້າເພິ່ນມາມື້ກີ້ນີ້ແຫຼະ. ຄືເພິ່ນຊິຂໍກັນ ເບິ່ງ ທີ່ບໍ່ຕູນຊິຈື່ໄວ້ ຄຳວ່າ ນາບ່າວນະ ຈາເຕຍີ ກິນນຳນາບ່າວ ອາຍີ ອາຍີ ອາຍີນີ້ຜູ້ຊາຍບໍ່? ແມ່ນ ນາບ່າວ ນາບ່າວ. ແມ່ນ. ຜູ້ຍິງເດ້ຊະ? ຜູ້ຍິງນະ ອາເວຍ ອາເວຍ. ແມ່ນ. ອາຍີ ອາເວຍ ມັນຄືບໍ່? ອາຍີ ອາເວຍ ອາຍີ ເປັນອາຍີ ອາເວຍ. ໂອ້ຍ ອາຍີ ອາເວຍ. ອາຍີ ຫຼັກໆນີ້ເຂົາວ່າຊິເອີ້ນລະສາວນີ້ຕ້ອງຄິດເຫັນລັງເບຍໂລດໂຕນີ້ ມັນອອກຄ້າຍໆກັນເດ້. ຊື່ເພິ່ນນັ້ນກໍໄດ້. ອໍ ລະພາກໂຕເປັນຫຍັງເຮີ້ຍນະ? ໂອ້ ມີຫຍັງນັ້ນ? ຫື ເອົ້າ ໜ້າຢອງ ຕາຍ ຖືກຫຼານຕົວະບາດນີ້. ບໍ່ແມ່ນ ຖືກຫຼານຕົວະອັນນີ້ ຖືກຫຼານຕົວະ. ຍຸງເດີ ຂ້ອຍວ່າຍຸງກັດ ຂ້ອຍວ່າແບບນັ້ນ ຍຸງກັດ ອັນໜ້າຜາກອອກສີແດງ ລາວຄິດວ່າຍຸງ. ຖືກຫຼານຕົວະໃຫ້ຕີຫົວເຈົ້າຂອງລະບາດນີ້. ວ່າຊິທ້ວງວ່າໜ້າຜາກເປັນຫຍັງ ມັນຄືແດງແທ້ ເປັນປ້າມຢູ່ຊະດອກ. ທາງນີ້ວ່າບໍ່ຍຸງຕອກທາງໜ້າຕາບໂລດ. ໂອ້ຍ ຫົວເດ້ພີ່ນ້ອງເອີຍ. ມ່ວນເດ້ກັບບໍ່ຕູນ. ຮະ ມ່ວນ ມ່ວນເນາະ. ແມ່ນ. ໂຢ ເວົ້າບໍ່ທັນສຸດເນາະ. ລະໃຜເນາະ? ໄປເດ້ບາດນີ້. ເຂົາຊື້ກ້ວຍບໍ່? ບໍ່ແມ່ນ ນີ້ລົດເຂົາຊື້ໃຫ້ນ້ອງລ້ຽງ. ລົດເຂົາຊື້ໃຫ້ຂ້ອຍ ຂ້ອຍດີໃຈນະ. ຂ້ອຍດີໃຈ ຂ້ອຍໃຫ້ບໍ່ຕູນເລີຍ ຄັນເຂົາຊື້. ຄັນນີ້ບໍ່? ແມ່ນ. ບໍ່ຕູນເອົາບໍ່? ມັນກໍ ຝົນກໍບໍ່ໄດ້ອັນທຳຫົວລະບ່າວແລ້ວ. ໂອ້ຍ ເພິ່ນມາກັບລົດຊື່ໆ. ບໍ່ຕູນແມ່ນເນາະ. ເພິ່ນມາກັບລົດຊື່ໆ. ອີຫຍັງບາດນີ້? ຮະ ບໍ່ ຈັ່ງໄປນອນເກືອກຄັກແທ້. ຄົນບໍ່ຕູນ. ຮະ? ແມ່ເຖົ້າບອກວ່າລົດນະ ແມ່ເຖົ້າບອກຂ້ອຍວ່າລົດນະ ໄອ້ລະຂຶ້ນຢູ່. ອັນໃດ ເວົ້າເທື່ອ. ລະໃຫ້ລົດຄັນນັ້ນຂຶ້ນຢູ່ແມ່ ລະບອກແມ່ ລະບອກວ່າ ກໍໄມ່ບອກລົດນີ້ຂຶ້ນຢູ່ແມ່. ໂອ້ຍ ລົດມື້ກີ້ນີ້ ຈັ່ງນີ້ກໍ ຂ້ອຍຕົກໃຈ ຂ້ອຍ ໂອ້ ວ່າໃຫ້ລົດນັ້ນຂີ່ຂຶ້ນມາພີ້. ແມ່ນ. ລາວຄິດວ່າລົດໃຜ? ລາວຄິດວ່າລົດຄົນ ຄິດວ່າ ຄິດວ່າລົດພວກນ້າບ່າວ ຄິດວ່າລົດທີມງານບໍ່? ແມ່ນ. ໂອ້ ລາວກໍເລີຍບອກວ່າ ໂອ້ຍ ໃຫ້ຂຶ້ນຢູ່ພີ້ເລີຍ. ຂ້ອຍຢາກຮູ້ ອັນນີ້ກໍຫົວເອົາເປັນນັ້ນນີ້ໄດ້ດຽວນີ້. ໂອ້ຍ ພີ່ນ້ອງເອີຍເນາະ. ເອົາ ກະນ້ອງໆເພິ່ນບໍ່ໄດ້ໄປມື້ນີ້ ໂຮງຮຽນກໍໄດ້ ເນື່ອງຈາກວ່າຄູບັດ ໄປດອງ ໄປງານແຕ່ງ ຫຼືວ່າໄປດອງນີ້ແຫຼະ ນີ້ແຫຼະ ຕຶມໆຢູ່ ຫາກບໍ່ແມ່ນໝ່ອງນີ້ເນາະ. ແມ່ນ. ຢູ່ຄົນລະໝ່ອງ. ໄດ້ ຊິໄປອີກບໍ່? ໄປເລໄປກັນ ຖາມອີກກ່ອນ. ສາວລາວ ສາວລາວ ໄປບໍ່? ໂອ້ ຮຽນ 14 ຂ້ອຍກໍໄປຄືເກົ່າ. ບໍ່ ກໍມີໄດ້ຫຼາຍກວ່າໃຜ 62 ບໍ່ ກໍມີ ບໍ່ໄດ້ຫຼາຍ ຫຼືກົບບໍ່? ນະບ່າວ ຮະ ແຕ່ຈິງເງິນໄດ້ 30 ໂຕ ແຕ່ ຈິງໄດ້ 30 ໂຕ ຂຽດນະ ຂຽດໄດ້ສາມໂຕ ແຕ່ຈິງນະ ສະແດງວ່າເຈົ້າສອງຄົນນີ້ນະໄດ້ຫຼາຍນີ້. ເຮົາໄດ້ຫຼາຍສອງຄົນເນາະ. ສາມຄົນເຮົາກໍສາລາ ລຸງເຮີມໄດ້ 10 ໂຕ ດອນໄດ້ໜ້ອຍດຽວ. ດະວອນ ດະວອນ ດະວອນນະໄດ້ແປດໂຕບໍ່? ແປດໂຕ ດະວອນ ເນາະ ເກັ່ງອີ່ຫຼີແທ້ນີ້ເຮີ້ຍ. ເຮົາປະກັນ ເຮົາເຫັນຕາບັກຫຼາຍໆ ເຮົາກ້າວຈັບ ຈັບ ຈັບ ຈັບແບບນີ້ນະ. ແທ້ເຮົາຈັບນະ ປາດໄດ້ຄົນໃດໂຕໜຶ່ງ ຂ້ອຍຄືປາດ. ໂອ້ ແລ້ວ ໄປແຕ່ທຳອິດນະ ຂ້ອຍໄດ້ກ່ອນ. ແລ້ວໂລດ ຄຳວ່າຂຽດຕະປາດ ນີ້ ຂາຍາວໆຫັ້ນບໍ່? ໂອ້ຍ ຈ້າງລະວ່າວກໍບໍ່ໄປຫາ. ຢ່າ ຂຽດອັນນັ້ນ ຮະ? ຂຽດໂຕອ້ວນໆ ອຶ້ງ ຂຽດນານະ ຂຽດນາ ຂຽດຕະໝູ່ນີ້ບໍ່? ແມ່ນ. ກິນຕອນນັ້ນ ບັກຫຼາຍເດ້ນະບ່າວ. ຫຶ? ກິນບໍ່? ກິນລະບ່າວ ກິນຢູ່. ເອົາໄປຫາບໍ່? ບໍ່ຕູນ ຮະ? ໄປບໍ່? ໄປຫາ ໄປກາດ. ໂດຍ ໄປລຸງເຮີມ ລຸງເຮີມກໍໄປ ໄປບໍ່? ໄປບໍ່? ກະຍັງບໍ່ຮັບປາກ ໄປ ລະບ່າວບໍ່ຮັບປາກ. ໄປ ໄປນະບໍ່ ໂຕມ່ວນໄດ໋ໄປ. ໂອ້ ມີແຕ່ຕາກົບເອີຍ. ບໍ່ ແພງໃຜໄດ້ກວ່າກັນ? ບໍ່ມີໂຄມ. ບໍ່ມີໂຄມ ຂ້ອຍໃຫ້ໂຄມ. ເຈົ້າຊິຖືໃສ? ຂ້ອຍມີ ກູມີ ກູມີ ໂອ້ ກູມີ ມີ ແກ້ໂຕຫຼາຍ. ບໍ່ຕ້ອງແກ້ໂຕຫຼາຍວ່າຊັ້ນ. ກະຟັງເບິ່ງເນາະ. ລູກເຮີມກໍໄປ. ເຮັດກິນຫຍັງກໍໄດ້ ໄດ້ 40 ໂຕຫຼາຍ. ຊວນໄປກ້ານຂຽດກ້ານກົບວ່າຊັ້ນ. ຈັກຊິໄປທາງໃດພີ່ນ້ອງເອີຍ. ບໍ່ໄດ້ສ່ອງຕາກົບຕາຂຽດມາກໍຫຼາຍປີແລ້ວໃດ໋. ຢ້ານບໍ່ຮູ້ຕາກົບຕາຂຽດ. ຈື່ ຕາຂຽດມັນ ຂາວໆແດງໆ. ຖ້າກົບມັນນັ້ນນະ ກົບກະປາດນະຂາວ ໃຫຍ່ ສີແດງ. ຢູ່ໃນຕົ້ນໄມ້ ມັນໄຂ່ເທິງຕົ້ນໄມ້ລະວະ. ອັນນັ້ນບໍ່ຂຽດຕາປາດນະ? ບໍ່ແມ່ນ ຢູ່ໃນ ບາງເທື່ອມັນກໍຢູ່ໃນຕົ້ນໄມ້. ເຫັນມັນຢູ່ໃນ ຢູ່ນັ້ນ ຢູ່ໃນໄມ້. ທີ່ນີ້ກິນໄຂ່ແຕ່ເກັດຕົວ ກິນໄຂ່ແຕ່ເກັດຕົວ. ອ້າວ ແຕ່ເຮົາກິນບໍ່ ເຮົາເລືອກ ອັນແຕ່ເລືອກອັນນັ້ນ ບາງເທື່ອກໍເຮົາຫິວເຂົ້ານະ ຈົນເດາະຈອກປຶງນະ ໃສ່ກັບ ມະເຂືອ ຕົ້ມ ປົ່ນ ໃສ່ກັບມະເຂືອຊີ້ບໍ່? ແມ່ນບໍ່? ມັນຄົນລະເລື່ອງກັນບໍ່ຈັກ. ເວົ້າຫຍັງຊະມື້ກີ້ນີ້? ບໍ່ເປັນຫຍັງ ແປທາງນີ້ ແປ ອະທິບາຍເບິ່ງດູຫາ FC ເພິ່ນຢາກຮູ້ເດ້. ລະວ່າ ວ້າຍ ປາກຂ້ອຍນີ້ລະວ່າ ວ້າຍ ປາກ. ເອົາ ເວົ້າມື້ກີ້ນີ້ເນາະ ເວົ້າມື້ກີ້ນີ້ ລາວເວົ້າໃສ່ຂ້ອຍ ລາວເວົ້າພາສາລາວຊັ້ນນະ. ລາວວ່າ ວ້າຍ ປາກຊິລ້ຽງ ວ່ານັ້ນ. ແຖວເທີແບບເບົາ ເຂົ້າໃຈບໍ່? ມັນກໍໄດ້ ໄດ້ແຕ່ຟັງຊື່ໆລະ ບ່າວກໍໄດ້. ໃຊ່ນະ ບ່າວນິວ. ປ້າດ ເປັນຕາມ່ວນເດີ ຕຶມໆຢູ່. ບ່າວສຽງໃຊ່ບໍ່? ລົດບ່າວສຽງ ບ່າວສຽງມາແລ້ວເນາະ. ຄິດແຕ່ ເອົາ ຂ້ອຍກໍຄິດວ່າບ່າວນິວ ລົດບ່າວນິວ. ບໍ່ແມ່ນ ບໍ່ແມ່ນ. ມັນຄືນີ້ທີ່ຊີນນັ້ນເນາະ. ຮະ ແຕ່ລະເຫັນເປື້ອນລະເຫັນນະ ເຫັນເປື້ອນນະ. ເອົາເນາະ ກໍມີແຕ່ວ່າຕົກແຕ່ງແປງ ນ້ຳເຊາະລົງອີກນີ້ກໍຮຽບຮ້ອຍອີກແລ້ວເຈົ້າ. ມີແຕ່ແປງພຸ້ນແຫຼະຫຼັງເອີຍ ໃຫ້ລ່ອງນ້ຳລົງໄປພຸ້ນ ແປງລ່ອງນ້ຳເລາະລົງຂ້າງມັນນີ້ ມັນຈັ່ງອັນນັ້ນ. ແບກ ເປັນຫຍັງ? ຂ້ອຍແບກກໍມັນເຈັບໝົດນີ້. ເຈົ້າແບກຍາມໃດ? ເຈົ້າແບກຕອນໃດ? ມື້ວານນີ້. ເຈັບໝົດນີ້. ໂອ້ ກະແນວມັນແຫຼະເຮີ້ຍເນາະ ເຮັດແນວໃດຊະ? ເຮົາແບກ ເຮົາໄປຂາຍກ້ວຍ. ໂອ້ ຂຶ້ນມັນກໍເນາະ ລົດລາຄາແລ້ວ ມື່ນລຸຍໆແລ້ວຫະ. ບໍ່ຂາ ບ້າ ເວົ້າບໍ່ຊ່າງນະເບາະ. ໄດ້ກິນແລ້ວກໍເຮັດໄດ້ແມ່ວຽກ. ໄດ້ກິນແລ້ວກໍຢູ່ເນາະ. ເຮັດແມ່. ເອົາໄມ້ນະ ມາຍັງໂມງ ແປງໃຫ້ມັນພຽງ. ມື້ໃດແຫຼະ ອັນກອງມີທີ່ເພິ່ນຈະຍົກຍໍເຮືອນເຈົ້າ? ຍັງບໍ່ຮູ້ເທື່ອ. ທາງບໍ່ບຸນ ແຕ່ວ່າບໍ່ບຸນວ່າ ຫຼັງຈາກລາວມາພີ 3 ມື້ ລາວເມືອບ້ານນັ້ນ ລາວວ່າຊິສັ່ງຊາຍສັ່ງແຮ່. ອໍ ສັ່ງຊາຍສັ່ງແຮ່ ພວກເຫຼັກພວກປູນນະ. ແຕ່ວ່າຄ່າຊ່າງຈັກຊິໄດ້ຕັງຈັກບໍ່? ຕັ້ງເສົາເທ ຕັ້ງເສົາເທຄານນີ້ນະ. ໂດຍ. ແລ້ວເພິ່ນເອົານຳເທົ່າໃດ ຄ່າຊ່າງ? 15 ລ້ານ. 15 ລ້ານ. 15 ລ້ານກໍເທົ່າໃດລະ? 6 ລ້ານນີ້ກະ 10,000 12 ລ້ານນີ້ກະ 20,000 ປະມານ 20,000 ປາຍເນາະ. ໂດຍ. ເກືອບໆ 30,000 ພຸ້ນເດ້ນີ້ 30,000 ພຸ້ນບໍ່ຈັກ ເປັນເງິນບາດກະ. ກັງວົນໂຕນີ້ບໍ່ບາດນີ້? ບໍ່ບຸນບອກບໍ່? ໂອ້ຍ ລາວວ່າຢ້ານມັນບໍ່ພໍຄ່າຊ່າງຊີ້ບໍ່? ມັນຊິບໍ່ພໍຢູ່ແລ້ວ. ຊິບໍ່ພໍຢູ່ແລ້ວ. ເອີຍ ບໍ່ ຢ່າງບໍ່ໄດ້ແທ້ກໍໃຫ້ໄດ້ຕັ້ງເສົາເທຄານເນາະ. ໂດຍ. ຕັ້ງເສົາເທຄານແລ້ວກໍຈັ່ງຄ່ອຍເອົາດິນເຂົ້າ ເອົາດິນເຂົ້າແລ້ວກໍຂຸດເອົານີ້ໂລດ ມັນໃກ້ ມັນໃກ້ ເວລານັ້ນແຫຼະ ໃຫ້ຝົນມັນຕົກລົງໃສ່ ໃຫ້ມັນແຈບ ໃຫ້ມັນແໜ້ນບາດນີ້. ໂດຍ. ກົກມະມ່ວງທາງບ່ອນໃດນະ? ຫຶ? ກົກມະມ່ວງ ກົກມະມ່ວງມື້ນັ້ນ ມື້ນັ້ນນະ ຕອນເຂົາຍັງບໍ່ໄດ້ຟອດນະ. ນີ້ ຢູ່ນີ້ ໝ່ອງນີ້. ບໍ່ແມ່ນ. ແມ່ນ ເບິ່ງລະບ່າວຢືນນີ້. ອ້າວ ວ່າຍັງບໍ່ເຊື່ອ. ຂ້ອຍວ່ານະ ມອງນີ້ໜ້ອຍໜຶ່ງນະບ່າວ. ຮະ? ນີ້ມອງນີ້. ແມ່ນບໍ່? ມັນຄືໄກ. ບໍ່ແມ່ນ ຢູ່ໃນນີ້ຊິເປັນໜອງນີ້. ເອົ້າ ໜອງເຈົ້າປູກກ້ວຍນະ ແຖວນີ້ນະ ນີ້ໝ່ອງໝານອນມານີ້. ເຮົາຈົນບໍ່ຈື່ເນາະ. ຈຳບໍ່ໄດ້ແລ້ວ ເຮົາຖົມ ແລ້ວ ບ່າວຕຽງວ່າກໍ ຮຽບຮ້ອຍແລ້ວ ລາວກໍຈຳບໍ່ໄດ້ແລ້ວວ່າ. ເພາະວ່າມັນຈັກຢູ່ແຈໃດມຸມໃດບາດນີ້ ຂໍຊິວ່ານະ. ເອົາເບິ່ງນຳກັນພີ່ນ້ອງເອີຍ ຊິໄດ້ຍົກໄດ້ຍໍມື້ໃດ ມີແຕ່ວ່າຖ້າທາງບ່າວບຸນມາກ່ອນເນາະ ບ່າວບຸນສາລະວັນມາ. ຈະຢ້ານຄ່າສ້າງບໍ່ພໍວ່າຊັ້ນ. ຂາຍຫຍັງເດ້ບາດນີ້ເຮີ້ຍ? ຊິຂາຍຫຍັງເດ້ບາດ? ບໍ່ມີຫຍັງຂາຍແລ້ວຍາມນີ້. ມີແຕ່ກ້ວຍເດ້ເນາະ. ກ້ວຍກໍໂລລະພັນ. ໂລລະພັນບໍ່ດຽວນີ້ນະ? ຄືຖືກແທ້ເຮີ້ຍ. ໂລລະພັນ 5 ໂລກໍ 5000. ເຄືອໜຶ່ງໄດ້ຈັກໂລ? ຕາມ ລະບ່າວໄປເດີ ການຂຽດທານະບ່າວໄປການຫຼາຍໆ. ອ້າວ ວ່າແທ້ ໄປເພີ່ມນະ ເຮົາໄປການນະ ໄດ້ຫຼາຍລຸ ລຸ ໄດ້ຫຼາຍລຸ ໄດ້ຫຼາຍຂີ້ດິນລະວະ. ໄດ້ຫຼາຍລຸ. ຂ້ອຍຊິວ່າລຸ. ລາວເກືອບຊິເອີ້ນບໍ່ຕູນມັນລົງ. ປ້າ ເຖົ້າປານນັ້ນບໍ່ເຮີ້ຍ ເຫັນວ່າກໍໄດ້. ແຕ່ຂ້ອຍເອີ້ນລຸງໄດ້ ລຸງເອີ້ນນັ້ນ. ຂ້ອຍວ່າຊິເອີ້ນບໍ່ຕູນໄດ້. ຢາກອອກລຸງພຸ້ນຕິ. ຕາຍ ຊິໄດ້ເປັນລຸງຕູນຊັ້ນລະເນາະ ບາດນີ້ພີ່ນ້ອງເອີຍ. ແມ່ນ ບ່າວຍັງບໍ່ໄດ້ເຖົ້າເນາະ. ທ່າດີຢູ່ ບໍ່ຕູນຄົນດັງ. ກໍມັນຄົນລະຕູນກັນ. ເອົາ ບໍ່ຕູນກໍຄົນດັງ. ກໍໄດ້ຫຼາຍຢູ່ເດ້. ຮະ? ໄດ້ຫຼາຍ ນັ້ນນະເນາະ ໄດ້ຫຼາຍ ນັ້ນນະ ຈະດີໄດ້ ເຄິ່ງໝໍ້ ເຄິ່ງໝໍ້. ໃຊ້ເບິດແລ້ວຊະ. ຊຽງຕູ້ບໍ່ ໝົດແລ້ວເນາະ. ບໍ່ຕື່ນເຕັ້ນ. ໂອ້ ຄັກອີ່ຫຼີພີ່ນ້ອງເອີຍ ສຽງຕູ້ເພິ່ນແຕກຕ່ຳໆຢູ່ ຄືນນີ້ ນີ້ນະ ຮອດແຈ້ງ ແຈ້ງເລີຍ ເບິດມື້ມື້ນີ້ກະ ປາດໂທ້ ມາເຮັດເອີຍ ໄດ້ທີ່ແລ້ວເນາະ. ແຕ່ເຮົາບ້ານດຽວກັນ ແຕ່ເຮົາບໍ່ໄດ້ໄປເດ້. ດີແລ້ວ ດີແລ້ວ ດີແລ້ວ. ໄປດອງ. ເພິ່ນຄົບງານນັ້ນແຫຼະພີ່ນ້ອງ ງານແຕ່ງກໍໄດ້. ດອງຢູ່ແຖວເຮືອນນີ້ໄປແບບນີ້ ມັນໃກ້ເນາະ. ແມ່ນ. ຖ້າວ່າ ຖ້າເບິ່ງແຕ່ດອງຕົວເອງ ຖ້າເບິ່ງແຕ່ ຖ້າເບິ່ງດອງກໍມີກັບຊາວລາ ຖ້າເບິ່ງດອງເຈົ້າຂອງ ງານແຕ່ງເຈົ້າຂອງບໍ່? ຈ້າ ພີ່ນ້ອງເອີຍ ຈັກປີໃດລະວະ? ຄັນແຕ່ງດອງກໍມີນີ້ກໍມີໃຫ້ເລີຍ. ໂອ້ ຫາກໍໄດ້ຜົວ ຂ້ອຍຫາກໍໄດ້ຜົວ ຂ້ອຍດີໃຈແຫຼະ. ບໍ່ໃຫ້ ໃຫ້ຕະຫຼອດເລີຍ ບໍ່ໃຫ້ແລ້ວວ່າເນາະ. ເອົາລະ ໄດ້ຜົວຄັ້ງແລກເດ້. ບໍ່ ໂອ້ ຄັ້ງແລກເລີຍ ຄັ້ງດຽວກໍພໍແລ້ວເນາະ. ໃຜຊິໃຫ້ເນາະ. ດີໃຈຈົນນ້ຳຕາໄຫຼຊີ້ບໍ່? ໂອ້ ຢ້ານນ້ອງລ້ຽງນັ້ນແຫຼະ ນ້ຳຕາໄຫຼ. ເອົາ ລາວດີໃຈເນາະ. ລາວກໍດີ ຄັນເຮືອນແລ້ວລະນ້ຳຕາໄຫຼຢູ່. ຂ້ອຍກໍວ່າຄືກັນແຫຼະເນາະ. ເອົາ ຄືກັນບໍ່ເຈົ້າກໍ ດີໃຈໄດ້ຜົວເນາະ. ດີໃຈໄດ້ເຮືອນແຫຼະ ຂ້ອຍນະບໍ່ດີໃຈດອກໄດ້ຜົວ ເນາະ. ໂດຍ ດີໃຈເປັນຫຍັງໄດ້ຜົວດີໃຈ. ເອົາ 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 ນີ້ ໂຕນີ້ໄດ້ຍົກແລ້ວກໍແລ້ວເລີຍ ດີໃຈຢູ່. ໂຕນອນ ຕາຊິໄຫຼຢູ່ ໂຕນອນດຶງໆນີ້ບໍ່? ໂອ້ຍ ບໍ່ຕູນ ເຈົ້າເຮັດແບບນີ້ ບໍ່? ຂ້ອຍບໍ່ຕູນ ຂ້ອຍເຈົ້າເຮັດແບບນີ້ ອັນນີ້ບໍ່ຕູນ ຢ່າໃສ່ ໂອ້ ຕື່ນເນາະ. ປາດໂທ້ ເກືອບຕີ ໂອ້ຍ ຕົກໃຈ ບໍ່ ຍັງ ເກືອບຖືກຕີນບໍ່ຕູນນະ. ເບົາ ລືມນີ້ແຫຼະ ໄມ້ນີ້ ນີ້ບໍ່ເຄີຍເຮັດແບບນີ້ ຂ້ອຍເຮັດ ຂ້ອຍວ່າຊິເວົ້າຫຍັງນະ. ດີແຕ່ບໍ່ຕີຫົວບໍ່ຕູນ ພີ່ນ້ອງເອີຍ. ເບິ່ງນີ້ ຂ້ອຍເຮັດແບບນີ້ ວ່າຊິເບິ່ງຊາຊາບຸ້ຍແຫຼະ ປະເລີຍ. ໂອ້ຍ ເອົາ ເອົາ ເຮັດໄດ້ບໍ່ຊຽງ? ມາ ເຂົ້າເປືອກບໍ່? ພຸ້ນ ເຄິ່ງຄົກພຸ້ນແລ້ວມາ ຕຳດິນ ຕຳດິນ ໃຫ້ມັນແໜ້ນເພິ່ນວ່າ. ບໍ່ ໃຫ້ມັນແໜ້ນແລ້ວ. ໂອ້ຍ ສຽງລຳສຽງເພງພີ່ນ້ອງເອີຍ ຈັກຊິເປັນແນວໃດແຫຼະ ຈັກວ່າຕິດຕົ້ນໆ ບໍ່ຈັກດອກອັນນີ້ ຕິດລິຂະສິດຊ້ຳບໍ່ຈັກດອກເນາະ. ເຂົາເປີດຕູ້ກໍອັນນັ້ນຄືກັນມື້ນັ້ນ. ຈ້າ ແບບໃດຕາກົບ. ເອົ້າ ເຈົ້າໄປກ້າຍມື້ຄືນນີ້ ເຈົ້າບໍ່ເຫັນບໍ່ຕາກົບ? ບໍ່ ຢາກຖາມລາວບ່າວເດ້ ຢາກຖາມລາວບ່າວ ວ່າລາວບ່າວຊິຕອບຖືກຊິບໍ່? ສີແບບໃດ? ມັນອອກສີຕາ ອອກສີແດງໆ ອັນບໍ່ແມ່ນແດງ ມັນອອກຕາສີເຫຼືອງໆ. ຮະ? ບໍ່ຂາວ. ສີເຫຼືອງໆ ຫວາ? ມັນຕອບສະທ້ອນກັບແສງໄຟເຮົາ. ຢ້ານຄົບລະບ່າວສີເຫຼືອງ. ອັນນັ້ນແຫຼະ ສ່ອງກົບຄັກແທ້ໄດ໋ ສີເຫຼືອງນະ. ເອົາຊະ ລະບ່າວເຄີຍກ້ານ. ເຮົາມັກແຕ່ໂຄມສີເຫຼືອງ ເຮົາມັກໂຄມສີຂາວ. ສີຂາວ ສີຂາວ. ສີເຫຼືອງມັນບໍ່ງາມ. ບ້າ. ຄັນວ່າສີເຫຼືອງນີ້ມັນອອກຕາກົບຂຽດນີ້ສີແດງເນາະ. ເອີ. ແຕ່ຄັນສີຂາວມັນສີຂາວເລີຍ. ແມ່ນ ຂາວໃສໆ. ຂ້ອຍມັກສີຂາວ. ມັກສີຂາວ. ສີຂາວນະມັນງາມ. ມັນຫາກແຕ່ວ່າສ່ວນຕົວອ້າຍພັດບໍ່ປານໃດ ອອກແຕ່ວ່າແບບເປັນໂຄມຫົວສີເຫຼືອງໆ ໃນຊ່ອງນີ້ຄັກ. ມັກໃຜມັກມັນຄືວ່ານັ້ນເນາະ. ບໍ່ຕິແຫຼະ ເວົ້າເຮັດໄດ້ຊັ້ນ. ເອົາ ຕົວຫົວຫຍັງກໍມັກໂຄມ. ກໍແມ່ນ. ເອີ ກໍມັກໂຄມ ມັກແສງໂຄມ. ເອີ ຢ້ານລະບ່າວບໍ່ຢາກໄປການ ຢ້ານລະບ່າວວ່າມັກແສງສີເຫຼືອງ. ຂ້ອຍກໍໄປຊື້ໃຫ້ແສງສີເຫຼືອງ. ເອີ ເອົາໄປຊື້ໃຫ້. ອໍ ກໍຟັງເບິ່ງແຫຼະເນາະເຮີ້ຍ ເຮັດໄດ້ຊະ. ດຽວຂ້ອຍຊິໄປຊື້ໃຫ້. ຟັງເບິ່ງ ຖ້າວ່າຝົນຕົກກໍ ປ້າ ເອົາໄວ້ຝົນຕົກນັ້ນລະບ່າວ. ເອົ້າ. ບໍ່ໄດ້ຝົນຕົກກໍມັນອອກເດີນສະບາຍ. ໂອ້ຍເນາະ. ນີ້ນະ ເອີໆ ຝົນຕົກແຕ່ມື້ວານນີ້ເນາະ. ເອົາ ແລ້ວຈັ່ງວ່າກັນຊັ້ນເນາະ. ຝົນຕົກເດ້. ຝົນຕົກ ມື້ນີ້ມັນບໍ່ໄດ້ຕົກ. ແຕ່ມື້ຄືນ. ແຕ່ມື້ຄືນນະ ມັນບໍ່ອອກມາມື້ນີ້ນະ. ອ້າວ ມັນອອກແຕ່ມື້ນີ້ເນາະ. ເອົ້າ ມັນກິນອີ່ມ. ມັນຫຼາຍ. ມັນກິນອີ່ມເດ້. ໂອ້ ນະບ່າວເອີຍ ຂ້ອຍຊິໄປຫາ. ໂອ້ ນະບ່າວນີ້ ນະບ່າວໄປຫາເດີ ຖ້າຂ້ອຍໄດ້ຫຼາຍເດ້ນະບ່າວ. ຮະ? ຖ້າຂ້ອຍໄດ້ຫຼາຍເດ້. ເອົ້າ ຄັນໄດ້ຫຼາຍກໍແຮ່ງດີແຫຼະ ມາຕົ້ມຈະໄດ້ກິນອີ່ມກັນເບິດສູ່ຄູ່ສູ່ຄົນ. ແມ່ນລະຫວາ? ເອົາ ເຮັດໄດ້ຊະ ເອົາ ຖ້າວ່າໄດ້ຫຼາຍເຮັດໄດ້ຊະ. ຢູ່ນັ້ນນະ ມີໜູ ໜຶ່ງໜູ ກົບ ສອງກົບ ສາມ ນະ ເນາະ. ຂຽດ. ສາມຂຽດເນາະ. ຂຽດກະປາດ. ສີ່ ສີ່ກົບ. ບໍ່ ກົບມີແລ້ວ. ອຶ່ງບໍ່? ອຶ່ງ ອຶ່ງ ມັນຄ່ອຍມີຕົວໜຶ່ງ. ຫ້າ ຂຽດນ້ອຍໆ. ຍັງມີຢູ່ບໍ່? ມີເນາະ. ຊ່ຳນີ້ ຊ່ຳນີ້. ເອີ ຂຽດນ້ອຍຫັ້ນບໍ່? ໂອ້ ແກງແຊບເດີຕົວນັ້ນ. ແຊບໄດ໋. ຕອນນັ້ນນະ ປ້າ ຊ່ຳນີ້ກະຕຸກໃຫຍ່ເຕັມເລີຍ. ເອົາໄປການເມື່ອຄືນນີ້. ຄັກແລ້ວ ຄັກແລ້ວຊັ້ນເນາະ. 1 ໂມງບາງທີເຮົາ. ເຈົ້າ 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 ເຈົ້າ. ເອົາມາ ມາລ້ຽງ ເອົາມາລ້ຽງນີ້ແຫຼະ. ມຶງ ໂຍ ໂຍ ຈັກດ້ານນຳ ມີຫຍັງເດບາດນີ້? ມັນປວດໝົດຂາແຂນ. ເອີ ນັ້ນແຫຼະ ອອກກຳລັງກາຍຫຼາຍ. ອອກກຳລັງກາຍ. ອອກກຳລັງກາຍ ແຕ່ມັນປວດໝົດແຖວນີ້ ຂ້າງນີ້ມັນປວດໝົດ. ມັນລົງພີ້. ນ້ຳມີນ້ຳລ້ຽງ. ແບກອັນກ້ວຍນຳແດ່ເດ້ ກໍຊິວ່ານີ້. ນີ້ພີ່ນ້ອງເອີຍ ອັນນີ້ເພິ່ນຫາກໍມາໃສ່ນີ້ເນາະ. ມີຫຍັງທາງໃນ? ຮະ? ແມ່ນບໍ່? ເຮີ້ຍ ຄືງາມແທ້. ຫ້ອງນ້ຳນີ້ເນາະ ລະເບົາ. ຖ້າຜູ້ໃດຢາກຂີ້ນະ ຂີ້ຢູ່ນີ້ເນາະ. ບໍ່ ຜູ້ໃດຈະຂີ້ນະ ໃຫ້ຂີ້ຢູ່ນີ້. ບໍ່ວ່າດອກ ໂຕກໍໄດ້. ເອີ ກາງຄືນກໍຂີ້ຢູ່ນີ້ເນາະ ແຕ່ຢ້ານຄົນເຫັນເນາະ. ນັ່ງຢູ່ນີ້ເລີຍແມ່ນບໍ່? ຖ້າກາງເວັນນະ ເຮົາເຮັດຄືນັ່ງ ເຮົາເບິ່ງນັ່ງແບບນີ້ ປະຕູນ ນັ່ງຄືເບິ່ງນັ່ງ. ໃຊ່ ມັນກໍບໍ່ໄດ້ອັນນັ້ນລະຫວາ. ອໍ ເພິ່ນຄອບອັນນັ້ນໄວ້ບໍ່? ນັ້ນ ໂຕບັກໃຫຍ່ໆນີ້ ຊ່ຳນີ້ ນີ້ ເຫັນບໍ່? ໃຊ່ ສະບາຍແລ້ວເຮັດແນວນີ້ເນາະ. ແມ່ນ ໂຕນັ້ນກໍແມ່ນເນາະ. ເຮົາຈຶ່ງໄດ້ຮູ້ວ່າ ບ່ອນນີ້ ບ່ອນນີ້. ໂດຍ ດີແລ້ວ ດີແລ້ວ ເຮັດແນວນີ້ກໍໄດ້. ໂອ້ຍ ເບິ່ງແຕ່ຄົນຊິໄປຍົກໄດ້. ເບິ່ງ ໄປຍົກໄດ້ເບິ່ງ. ໂອ້ ນີ້ເດ້ພີ່ນ້ອງເອີຍ ອາດຈະບໍ່ເຫັນດອກໃນມຸມກ້ອງເນາະ. ບາວລີຢູ່ໃສ? ບາວລີຢູ່ໃສ? ບາວລີພຸ້ນ ໂອ້ ບາວລີກຳລັງມາ. ບາວລີລາວຈື່ແລ້ວ ລາວເບິ່ງແລ້ວ ລາວຂຶ້ນລົດນັ້ນແຫຼະ ເອົາມາເບິ່ງນະ ເນາະ. ມື້ກີ້ນີ້ກໍຊິອອກລຸງເຮີມ ມາມື້ນີ້ຊິໄປບາວລີລະບາດນີ້. ເອີ ຍັງດີລາວບໍ່ເອີ້ນບາວໄລຢູ່ບ້ານພຸ້ນເນາະ. ມື້ນັ້ນຈຶ່ງໄປເອີ້ນແຕ່ບາວໄລເນາະ. ບໍ່ແມ່ນບາວໄລ ເຂົາເອີ້ນແຕ່ບາວຕູນ. ເອີ ບາວຕູນ ບາວຕູນມາ ແລ້ວກໍເອີ້ນບາວໄລ ມື້ນັ້ນນັ້ນບໍ່ ເອີ້ນບາວໄລ ບາວຕູນນະ. ເອີ ໂອເຄ ໂອເຄ ພີ່ນ້ອງເອີຍ ບາວລີອີກ. ເອີ ເປັນໄດ້ຫຼາຍແບບດີ ບາວຕູນນີ້ກໍໄດ້. ບໍ່ໄດ້ຍ່າງແຕ່ຄຸນຂ້ອຍ ເອີ້ນວ່າບ່າວລີ ບ່າວລີອອກກ່ອນເພິ່ນວ່າ ບ່າວລີ. ເອົາ ໂອເຄ ຊັ້ນໄປ ຢູ່ດີມີແຮງ ຈັ່ງຄ່ອຍວ່າກັນເດີ. ສະບາຍດີ ສະບາຍດີ. ຝົນມັນຕົກແລ້ວກໍຈັ່ງວ່າກັນ. ຝົນບໍ່ຕົກນີ້ກໍ ໂອ້ ບໍ່ໄປເດ້ເນາະ. ເອົາ ຂອບຄຸນ ຂອບຄຸນຫຼາຍໆເດີພີ່ນ້ອງເດີ ທີ່ເຂົ້າມາເປັນກຳລັງແຮງໃຈ. ຢູ່ດີມີແຮງພີ່ນ້ອງ ລ່ຳລາແຫຼະ ສຳລັບຄລິບນີ້ໄປແລ້ວພີ່ນ້ອງ. ສະບາຍດີເດີພີ່ນ້ອງເດີ.